ອາຈານ? ກູກະຊື້ເສື້ອຍືດຫັ້ນແຫຼະ. ບໍ່ມີເງິນນະຊ່ວງນີ້ນະ ກູວ່າ ເອົາແຊມຄອດໃຫ້ເພິ່ນລະຢ່າຊະ ກູກະວ່າຊັ້ນ. ຫວາ. ມື້ນີ້ໂຕເອົາຫຍັງໃຫ້ອາຈານ? ມີຫຼາຍຢ່າງ ມີຟຸດຊອລ ຟຸດຊີ ແລະ ໝວກ. ອຸ້ຍ ຂອງເຂົາກະມີແໝ່ ເຂົາຊື້ ມີຫຍັງ? ໂອ້ຍ ເຂົາຊື້ເສື້ອແອວ ກຸດຊີໃຫ້ອາຈານກັບອັນເຄື່ອງອີ່ຫຍັງຫັ້ນແຫຼະ ກະເປົາ. ເຂົາກະຊື້. ໄຮໂນ ມື້ນີ້ໂຕເອົາອີ່ຫຍັງມາໃຫ້ອາຈານ? ຊື້ຄຳແລ້ວເພິ່ນແຖມອັນນີ້ໃຫ້ ບໍ່ຮູ້ວ່າແມ່ນຫຍັງ. ເອົາມາໃຫ້ອາຈານເດີ. ໂຕຊັ້ນ ຄິດວ່າມຶງຊື້ຄຳມາໃຫ້ອາຈານຊັ້ນເນາະ. ມາ ວ່າຊິເອົາເງິນມາແຕ່ໃສ? ໂອ້ຍ ກູຊື້ອັນນັ້ນມາໃຫ້ອາຈານ ເສື້ອ. ເສື້ອຫວາ? ງາມກໍເຮີ້ຍ. ຈັກນີ້ແມ່ນຫຍັງບໍ່ນີ້? ນີ້ມັນຖ້ວຍຕິບໍ? ຮ້ານຄຳພູວົງເພິ່ນເອົາໃຫ້. ໂອ້. ເພິ່ນແຖມຄຳວ່າຊັ້ນເດ້. ພີ່ ຂອງກູນະ ໂທລະສັບໄອໂຟນ 5 ຊື້ມາແຕ່ອາເມລິກາ. ແລ້ວເຈົ້າມາຢືນຫຍັງຢູ່ນີ້ ຄືບໍ່ເຂົ້າໂຮງຮຽນ? ມີຫຍັງນະ ຢູ່ມືເຈົ້າ ຢູ່ຂ້າງຫຼັງເຈົ້າ ເຊື່ອງໄວ້ນະ? ບໍ່ມີຫຍັງ. ເອົາໃຫ້ເບິ່ງດູ. ບໍ່ມີຫຍັງອາຈານ ບໍ່ມີຫຍັງ. ອັນນີ້ ນີ້ ມີຫຍັງລະນີ້? ເດ້ ອັນນີ້ມີຫຍັງອັນນີ້ ຂອງເຈົ້າເອົາມານີ້? ເອົາ ນັ່ງລົງ. ໃສຂອງຂວັນໂຕ? ວ້າຍ ນ້ອຍໆນີ້ຫວາ? ອາຈານ ມີຂອງຂວັນໃຫ້ ປີນີ້ຂໍອາຈານສຸຂະພາບແຂງແຮງເດີອາຈານເດີ. ຂອບໃຈເດີ. ຫຼັກຂໍໃຫ້ອາຈານມີຄວາມສຸກເດີ. ຂອບໃຈເດີ. ໂດຍ. ອັນນີ້ອາຈານກະຂໍໃຫ້ຢູ່ດີມີແຮງເນາະ ວັນຄູປີນີ້ກະມີແຕ່ຂອງຂວັນແຕ່ສິ່ງໃຫ້ເດີ. ນ້ອຍກໍມີຂອງຂວັນໃຫ້ ຂໍໃຫ້ອາຈານຢູ່ດີມີແຮງ. ເຈົ້າ ຂອບໃຈເດີ. ເອົາ ໂອ້ຍ ໃຫ້ກ່ອນກະໃຫ້. ອາຈານ ຂອງຫຼານ ຫຼານບໍ່ມີເງິນ ຫຼານໃຫ້ແຕ່ສ່ຳນີ້ແຫຼະອາຈານ. ອາຈານ ຂອງຫຼານກະບໍ່ມີຫຍັງຫຼາຍ. ເອົາ ອາຈານ ຂອງຂວັນຫຼານຊື້ມາຕ່າງປະເທດ. ຂອບໃຈເດີ ຂອບໃຈເດີ. ໃສຂອງຂວັນໃຫ້ອາຈານ? ມັນນ້ອຍນະອາຈານ ຫຼານລະບໍ່ກ້າໃຫ້. ບໍ່ເປັນຫຍັງ ຂອງຂວັນນີ້ນະ ດຽວອາຈານຊິມີເລື່ອງຊິເວົ້າໃຫ້ຟັງເລື່ອງກັບຂອງຂວັນວັນຄູເດີ ບັດນີ້. ຟັງເດີພວກນ້ອງເດີ ອາຈານຊິເລົ່າເລື່ອງຂອງຂວັນວັນຄູ. ເລື່ອງຂອງຂວັນວັນຄູນີ້ ມັນບໍ່ຈຳເປັນດອກທີ່ວ່າເຮົາຈະຊື້ຂອງຫຼູຂອງຫຼາເນາະ ຂອງທີ່ວ່າມາແຕ່ນອກ ມາແຕ່ຕ່າງປະເທດ. ຄຳທີ່ສຳຄັນສຳລັບອາຈານກໍຄືພວກນ້ອງຕັ້ງໃຈຮຽນ. ສ່ຳນີ້ກໍຖືວ່າເປັນຂອງຂວັນອັນຍິ່ງໃຫຍ່ແລ້ວສຳລັບອາຈານ. ອາຈານບໍ່ຕ້ອງການຂອງຂວັນທີ່ມີຄ່າຫຼາຍດອກ. ນອກຈາກພວກນ້ອງໄດ້ເປັນຄົນດີຂອງສັງຄົມ ແລະ ເປັນຄົນດີຂອງພໍ່ຄົນແມ່, ເທົ່ານີ້ອາຈານກະພູມໃຈຫຼາຍລະ. ຊັ້ນ ເມື່ອກີ້ນີ້ເຮົາຂໍໂທດໂຕເດີ. ບໍ່ເປັນຫຍັງເດ. ບໍ່ເປັນຫຍັງ.